ຄັນໄປໄດ້ໄປສະຫວັນນີ້ ໄຄແນ່. ບໍ່ໄດ້ຮູ້ທາງມາໄດ້ວຽງ ບໍ່ມີວຽກ ມີແຕ່ຕັດຫຍິບ. ວຽງຫຼາຍວຽກ ກິນຢູ່ນຳເຂົາອີກ. ຄັນມີຄົນຮູ້ຈັກຢູ່ຫັ້ນກໍໂອເຄ ຄັນມີໝູ່ລະໄດ້ ແຕ່ວ່າເຮົາບໍ່ຕ້ອງໄປຊະຊາຍເນາະ. ມີໝູ່ ແຕ່ວ່າ ສັງຄົມໃນເມືອງມັນຖືວ່າ ເຊໂປນນີ້ແຫຼະ. ມັນຮ້າຍກວ່າບ້ານເຮົາໃນສັງຄົມໃນເມືອງ. ກໍໄປຫາເງິນຫາຄຳກໍດີຄືກັນ ແຕ່ວ່າຢ່າງໜ້ອຍກໍໃຫ້ຮູ້ນາຍໜ້າວ່າ ເຮົາຕ້ອງຮູ້ ມີໝູ່ມີຫຍັງ ເຮົາຊິໄປໃສກໍເຮົາຕ້ອງລະມັດລະວັງ. ລະວັງໄດ້ສາຍ FC ໂທ ລາວບໍ່ໄດ້ບອກຮັກບອກຫຍັງ ບໍ່ ອ້າຍຮັກນ້ອງເດີ ຊັ້ນຈັ່ງຊີ້. ກໍດີຢູ່ໄດ໋ ເພິ່ນກໍຍັງ ລາວກໍຍັງໃຈດີໄດ້ຊ່ອຍຄ່າລົດຄ່າລາງ ໄປຫາເງິນຫາຄຳ ກໍດີແລ້ວ. ແຕ່ນັ້ນກໍຂອບໃຈອ້າຍເພິ່ນນັ້ນແຫຼະທີ່ຊ່ວຍນ້ອງ ຊ່ວຍນ້ຳມັນລົດ. ແມ່ນ. ເປັນຈຳນວນເງິນ 2,000 ບາດ ພີ່ນ້ອງ. ເອົາ ອ້າຍເອົາເງິນ ອ້າຍເງິນມາສົ່ງ. ຂອບໃຈ. ມາສົ່ງທາງຕິນີ້ ເພິ່ນຊິໄປແລ້ວ ມາສົ່ງທາງ ສົ່ງ. ສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ຝັ່ງລາວຝັ່ງໄທພີ່ນ້ອງເນາະ. ກະຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທຄືເກົ່າລະພີ່ນ້ອງ. ມື້ນີ້ກະເດີນທາງມາກັບທີມງານຄືເກົ່າພີ່ນ້ອງເນາະ. ບ່າວໄກ່ ແລ້ວກະມີບ່າວແທນມາພີ່ນ້ອງເອີຍ. ເດີນທາງມາຫານ້ອງສາວອາແສດພີ່ນ້ອງ. ໄດ້ຍິນຂ່າວວ່ານ້ອງເພິ່ນວ່າຊິໄປເຮັດວຽກເຮັດງານພີ່ນ້ອງ ຢູ່ເມືອງໃຫຍ່ພີ່ນ້ອງເນາະ. ກະມາຖ່າຍອັບເດດໃຫ້ FC ໄດ້ຮູ້ ຫຼືວ່າໄດ້ຮັບຊາບນຳກັນເປັນຄັ້ງສຸດທ້າຍເນາະພີ່ນ້ອງ. ນ້ອງເພິ່ນວ່າຊິໄປຫາງານພີ່ນ້ອງ ຫາເງິນຫັ້ນລະພີ່ນ້ອງເອີຍເນາະ. ຕອນນີ້ບ່າວຜູ້ໄທກະເດີນທາງມາຮອດເຮືອນຊານຂອງນ້ອງສາວອາແສດແລ້ວພີ່ນ້ອງເອີຍ. ບ່າວໄກ່ເພິ່ນກະນັ່ງຖ້າແລ້ວກັບບ່າວແທນມາພີ່ນ້ອງ ບໍ່ຮູ້ຈັກເຮັດຫຍັງຢູ່ ຈຸ່ມກັນຢູ່ລະພີ່ນ້ອງ. ໂອ້ ຢູ່ຕາລາງເຮືອນນ້ອງເນາະ. ດຽວບ່າວຜູ້ໄທຊິເຂົ້າໄປຖາມ. ອາກາດກໍໜາວພີ່ນ້ອງ ແດດອອກໜ້ອຍໜຶ່ງພີ່ນ້ອງ ມື້ນີ້. ໜຶ່ງ ສອງ ຄືງາມແທ້. ງາມອີ່ຫຍັງ? ສະບາຍດີນ້ອງແສດ. ສະບາຍດີ. ບໍ່ໄດ້ໄປໃສບໍ່ມື້ນີ້ນະ? ບໍ່ ມີແຕ່ນອນ. ມີແຕ່ນອນ. ເປັນຫຍັງຄືນອນຫຼາຍແທ້ ເມື່ອຍບໍ່? ແລ້ວລະບໍ່ເຮັດວຽກ ຄືວ່ານອນ? ບໍ່ແລ້ວ ແຕ່ຂີ້ຄ້ານ. ວຽກຫຍັງລະ? ເສຍຫຍ້າ. ເສຍຫຍ້າຫຍັງ? ເສຍຫຍ້າສວນມັນ. ສວນມັນຕົ້ນ. ຄືເສຍຕະຫຼອດຢູ່. ເອົ້າ ເສຍ ຫົກແຮງບໍ່ເສຍ? ປູກແລ້ວ ແລ້ວກໍເສຍ. ມັນຫົກແຮງບໍ່ນ້ອງ? ຫົກ. ຄືບໍ່ເອົາແບບຢາສີດຫຍ້າໂລດ? ເອົາຢາຂ້າຫຍ້າ ມາສີດບາດດຽວ. ມັນຫຍັງ ມັນຊິກົ່ນບໍ່ ຫຼືວ່າມັນປູກໃໝ່? ມັນປູກໃໝ່. ອໍ ອັນໂຕອັນມັນປູກເກົ່າເດຊະ ກົ່ນເບິດແລ້ວ. ກົ່ນເບິດແລ້ວ. ໄດ້ຫຼາຍປານໃດ? ສະຫຼຸບໄດ້ບໍ່ 20 ລ້ານ 30 ລ້ານ? ເອີຍ 20 ລ້ານ. ໄດ້ຈັກລ້ານເນາະ? ບໍ່ ຮູ້ເລີຍ. ນ້ອງໄດ້ຈັກແສນ? ນ້ອງນີ້ ເຂົາໃຫ້ນ້ອງ 3 ແສນ. 3 ແສນ. 3 ແສນຊື່ໆ. ອໍ ກາຍນັ້ນແມ່ນອ້າຍເອົາໄວ້ຊື້ເຂົ້າຊື້ນ້ຳບໍ່? ໂດຍ. ສະແດງວ່າເຂົ້ານ້ຳຊ້ຳປາຍັງບໍ່ໄດ້ກຸ້ມກິນເນາະ ໄດ້ຊື້ກິນຕະຫຼອດເນາະນ້ອງ. ຂາຍມັນ ປູກມັນ ປູກມັນ ຊື້ເຂົ້າ ຊື້ເຂົ້າແລ້ວກໍປູກມັນຕໍ່ ຂາຍຕໍ່ ວົນວຽນຢູ່ຫັ້ນເນາະ. ໂອ້ ກໍເຮັດໄຮ່ ທາງບໍ່ໄຮ່ເນາະ. ເດືອນໃດ? ກໍເດືອນໜຶ່ງນີ້ແຫຼະ ແຕ່ວ່າຍັງອັນນັ້ນ. ເດືອນໜຶ່ງນີ້ຊິບໍ່ທາງໄຮ່ນະ? ກໍເດືອນ ເດືອນໜຶ່ງນີ້ແຫຼະ ເດືອນນີ້ແຫຼະ. ພາກຮຽນນີ້ແຫຼະ ພາກຮຽນນີ້ຖືວ່າ ເດືອນໜຶ່ງ ເດືອນສອງນີ້ແຫຼະ. ວ່າຄືໄຮ່ຈູດໄຮ່ເດ້ຊະ? ເດືອນສາມ ເດືອນສີ່ ຊ່ວງມັນລົມໆ ແມ່ນ ຊ່ວງມັນລົມໆ ແມ່ນບໍ່? ແມ່ນ ເດືອນສາມ ເດືອນສີ່ ກໍເດືອນຫ້າ ເດືອນຫົກກໍ ນຳ ມີນຳ ນຳແລ້ວ ມັນຝົນຕົກແລ້ວ ເຂົ້າອອກແລ້ວ. ອໍ ຈູດແລ້ວ ຮື້ແລ້ວນີ້ນຳເລີຍ. ເດືອນຫ້າ ເດືອນຫົກກໍນ້ຳມັນກໍລົ້ນທົ່ງນາພຸ້ນລະ ຝົນຕົກຈະຖ້ວມແນ່ນອນເນາະ. ກິນເຂົ້າແລ້ວບໍ່ນີ້? ເຂົ້າທ່ຽງແລ້ວບໍ່? ກິນແລ້ວ. ໄດ້ອາຫານຫຍັງ? ກິນຫວາຍ. ກິນຫວາຍ ຫວາຍ. ບຸນບ້ານມ່ວນບໍ່? ບຸນບ້ານນະ ບໍ່ມ່ວນ. ເມຍຄືອ້າຍມາຄືວ່າປົບ. ຢ່າ ອ້າຍມາກັບເມຍນ້ອງ. ເອີຍ ເອີຍ ວ່າຜູ້ໄທມາກັບຜູ້ສາວບໍ່? ເມຍອ້າຍບໍ່ມີ ແຕ່ຕອນນີ້ອ້າຍໂສດ ອ້າຍໂສດ. ບໍ່ ນ້ອງຕອນນັ້ນ ຄືວ່າປົບ ຊ່ວຍ ບໍ່ໄດ້ປົບ ແຕ່ວ່າອັນນັ້ນໄປເຮັດວຽກບ່ອນເຂົາອັນນັ້ນ ເຮັດດອງ ເຮັດດອງ. ເຂົາໂທຫາ ຄືບໍ່ບອກລາວແດ່ວ່ານ້ອງໄປເຮັດວຽກກ່ອນເດີ? ນ້ອງບໍ່ກ້າ. ຄືວ່າປົບເລີຍ. ເຫັນລາວມາກັບຜູ້ຍິງເນາະ. ແມ່ນ ເຫັນລາວມາກັບຜູ້ສາວ. ມານີ້ມາກັບນ້ອງ 27 21 ຢູ່ຫັ້ນ. ໄປກັບ 27 21 ແລ້ວກໍບ່າວແທນມາກໍຍັງຢ້ານ. ໂອ້ ຕາຍແລ້ວ ປົບ. ກິນຈັກມື້ຈັກຄືນບຸນບ້ານນະ? ບໍ່. ຄືນໜຶ່ງ. ຄືນໜຶ່ງມື້ໜຶ່ງ. ຢູ່ເຮືອນນ້ອງກໍຈັກມື້ກິນ? ມື້ດຽວ. ສ່ວນຫຼາຍໄປກິນຢູ່ໃສ? ເຮືອນເຈັດເພັດບໍ່? 27 21 ບໍ່? ເຈັດເພັດເອົາອອກກັນ. ເກັບເງິນກັນບໍ່? ຢູ່ເຮືອນນີ້ມີແຕ່ຜູ້ໃຫຍ່ກິນ. ເບິດຈັກແກັດຢູ່ເຮືອນ? ຈັກແຫຼະ. ອ້າຍ ແຈ້ງບໍ່? ກິນ ແຈ້ງບໍ່? ບໍ່ ມີແຕ່ຈຸນ້ອງແຈ້ງ. ສາມແຈ້ງວ່າ. ເຮືອນທີ່ນ້ອງເຕັ້ນຕຶບໆໆຢູ່ ເຮືອນນ້ອງເຈັດ. ເຮືອນເຈັດ. ເຂົາເຊົ່າຕູ້ມາ. ໂອ້ ຕູ້ໃຜ? ຕູ້ໃນບ້ານນີ້ບໍ່? ບໍ່ ຕູ້ບ້ານຕັງອາໄລຫັ້ນ. ຕູ້ຈຸດສຸມ. ຕູ້ເຈລິຕາບໍ່ຈັກ. ບໍ່ແມ່ນ. ຕູ້ຕັງອາໄລໃຕ້. ຄົນຕັງອາໄລໃຕ້. ຕູ້ນັ້ນ. ເທົ່າໃດເຂົາເຊົ່າຕູ້ຫັ້ນ? ຈັກແຫຼະ. ໂອ້ ເຊົ່າຕູ້ຄັກແນ່ເນາະ. ເພາະວ່າເພິ່ນເຮັດບຸນບ້ານເດ້ ບຸນໃຫຍ່ເດ້ເນາະ. ບຸນກິນງະ ບຸນປະເພນີພີ່ນ້ອງເອີຍ. ກິນງົວບໍ່ນ້ອງ? ງົວສອງໂຕຫຼືວ່າ. ຄືຕອນນ້ອງແຊັດໃຫ້ວ່າມາກິນຊີ້ນເດີວ່າ ໃຫ້ກໍຄ່າ. ບໍ່ມີຄົນເລີຍຢູ່ເຮືອນນ້ອງ. ມີແຕ່ກາງຄືນ. ບໍ່ມີຄົນເລີຍ? ບໍ່ມີ. ບໍ່ມີຄົນ ໃຜຈະຂຶ້ນມາເຮືອນນ້ອງເນາະ ສອງສາມຄົນ ບໍ່ແມ່ນຄົນບໍ່? ມີແຕ່ອັນນັ້ນ ກາງຄືນມີຄົນ. ງົວສອງໂຕ. ງົວສອງໂຕ ຄວາຍໂຕໜຶ່ງ. ກິນຫຼາຍເນາະ ບຸນບ້ານ. ອັນນີ້ນ້ອຍ ຕອນນັ້ນນັ້ນ ຫ້າຫົກໂຕພຸ້ນ. ໂອ້ ກິນ. ສະແດງວ່າ ກິນອີ່ຫຼີເດ້. ລາຄາມັນບໍ່ແພງນະ ກິນນ້ອຍ. ຄັນມັນແພງນະ ຂາຍມັນຫຼາຍໆ ກິນຫຼາຍເນາະ. ກໍຄືບຸນບ້ານບ່າວຜູ້ໄທນີ້ມີແຕ່ຫຼິ້ນຂອງໃຜຂອງລາວແລ້ວ ບໍ່ໄດ້ເສຍເງິນປານນັ້ນ. ກິນງົວສີ່ຫ້າໂຕ ຫົກໂຕ. ເຂົາເຈົ້າອອກເງິນກັນ. ຊຸມນ້ອງເອົາຈັກແສນຊັ້ນຊີ້ນນະ? ຫ້າ. ໂຕ 500,000 500,000 ຫ້າຜູ້. ເສຍດາຍອັນບໍ່ໄດ້ມາມື້ນີ້ເນາະ ຄາວຽກຊັ້ນ. ບໍ່ມີຮອດຄົນຢູ່ເຮືອນ. ບໍ່ໄດ້ບອກ FC ບໍ່ຊະ? ບໍ່ມີ FC. ບໍ່ມີຄົນ ມີແຕ່ລວຍ. ລວຍບໍ່ມີ ມີແຕ່ອັນນັ້ນ ຊີ້ ໄກ່ໂຕໜຶ່ງ ເຮັດແຕ່ອັນນັ້ນກີດ ບໍ່ມີໄກ່ເລີຍ. ໄກ່ຄືຮ້ອງຕະຫຼອດ ໄກ່ນ້ອງ ໄກ່ນ້ອງມັນ. ໄກ່ເຂົາ. ຄືວ່າຢູ່ນຳແມ່ຢູ່ກໍງີບໆໆຢູ່. ບໍ່ແມ່ນນະ ເອີ ໂຕນີ້ມັນເຄຍນີ້ເນາະ. ຄືວ່າຕົ້ມຈະເປັນຫຍັງ ໂຕດຽວ. ຕົ້ມ. ຕົ້ມຊິໄດ້ກໍ 10 ໂຕ ບໍ່ແມ່ນຈັ່ງພໍກິນຊ້ຳນະ. ເອີ ແມ່ນ້ອງໄປໃສ? ຢູ່ເຮືອນ. ນ້ອງຢູ່ກັບແມ່ບໍ່? ອ້າຍໄປໃສເບິດ? ໄປກົນມັນຢູ່ເຮືອນເອື້ອຍ. ອໍ ໃສເຮືອນເອື້ອຍ? ຢູ່ບ້ານ ຢູ່ປາກໂຕຍພຸ້ນ. ໄປຈ້າງບໍ່ ຫຼືວ່າກົນຊ່ອຍ? ກົນຊ່ອຍ. ອໍ ບັດເອື້ອຍສາວ ເອື້ອຍຫຍັງ ເອື້ອຍນ້ອງໄປໃສ? ສາວແມ່ຮ້າງ ສາວຕິນ ສາວຕິນນະ. ສາວຕິນ. ເອົາຜົວແລ້ວ. ເອົາຜົວແລ້ວ. ເອົາຜົວບ້ານໃດ? ເອົາຜົວເກົ່າ. ກັບເອົາຜົວເກົ່າອີກ. ຜົວເກົ່ານີ້ເຮັດວຽກຫຍັງ? ຜູ້ຢູ່ເຊໂປນແມ່ນບໍ່? ຢູ່ນາບອ. ເອີ ແບບນີ້ກໍໄດ້ເນາະ. ຜົວເກົ່າລາວເຮັດວຽກຫຍັງ ຜົວເກົ່ານະ? ບໍ່ໄດ້ເຮັດ. ອັນນັ້ນ ຊ່ວງນີ້ມັນໜາວເນາະ. ລົດ 10 ລໍ້ບໍ່? ຂັບລົດ 10 ລໍ້. ຂັບລົດ. ຂັບລົດ 10 ລໍ້. ມັນໜາວເນາະ ສົງໄສເນາະ. ຢ່າອຸ່ນເດ້. ໄປແຕ່ດົນແລ້ວບໍ່? ໃໝ່ໆນີ້. ໃໝ່ໆນີ້. ເຂົາມາແຕ່ງບໍ່? ໄດ້ຢູ່ປະມານ 2 ເດືອນ. ເອີ ກໍດົນເຕີບເລີຍ. ເຂົາມາແຕ່ງເອົາໃໝ່ບໍ່? ບໍ່. ໄປສູ່ກັນເລີຍ? ໄປເລີຍ. ອໍ ບໍ່ໄດ້ບອກໃຜ. ເອົາ ບັດລູກເດ້ຊັ້ນ? ລູກກໍເອົາໄປ. ບັດຜົວນະ ຂັບລົດນະ ບັດຍາມໄປຂັບລົດກໍໄປ. ໄປນຳກັນ. ໄປນຳກັນອີກ. ໂອ້ ພີ່ນ້ອງເອີຍ ສົມພໍບໍ່ຜ່ານໄຕ ເຮົາກໍບໍ່ໄດ້ມາດົນເນາະ. ແມ່ນໆ. ໃຫ້ຢູ່ໄປລ້ຽງລູກຊ່ອຍກັນ. ໄປໃສ? ເກັບມັນ. ນ້ອງສາວເຈັດສາວເພັດຍັງບໍ່? ລະໄປຍັງ. ອໍ ໄປເກັບມັນເບິດແລ້ວ. ແມ່ຂອງນ້ອງສາວເຈັດ ນ້ອງສາວເພັດ ພີ່ນ້ອງເອີຍ ມາພໍດີເຈີເພິ່ນຍ່າງມາ. ເຮີ້ຍ ໄອ້ຄອນ ອັນເຈາະ ອັນເຈາະ ກີ້ເມື່ອກີ້. ເປັນຫຍັງເຂົາໄປເກັບມັນ? ເກັບມັນ. ເກັບມັນ ໂຕຂະດຸດ. ໄດ້ຫຼາຍສອບຢູ່ເດ້. ບ້ານນ້ອງນີ້ຄືບໍ່ທັນເອົາຈັກເທື່ອຊັ້ນ ເອື້ອຍກໍເອົາແລ້ວບໍ່? ບໍ່ມີໃຜມາ. ຊິມີຂ່າວດີໄວໆນີ້ບໍ່ຈັກ. ບໍ່ ບໍ່ມີ. ຍັງບໍ່ມີຂ່າວດີຊ້ຳບໍ່? ຄັນມີລະເຫັນແລ້ວນ້ອງເປີດໂຕ. ເຢຍ ເຢຍ. ອັນນີ້ມີແຕ່ເປີດໃຈຊື່ໆເນາະ ບໍ່ມີໃຜເຫັນ. ຕອນນີ້ຄຸຍໆກັນໄປກ່ອນ ເພາະວ່າ ກໍຄືມີ FC ອັນຄຸຍກັບນ້ອງຢູ່ບໍ່ນ້ອງ? ດີ. ຈັກຄົນ? ປະມານຈັກຄົນ? ເພັດ. ເຮີ້ຍ ຖາມ ປ້າປາໄນ ປ້າປາໄນ. ມາຍັງ ແປກຊິໄປເກັບມັນ. ປານາເບຍ ປານາເບຍ. ລົງວຽງ. ມາຫ້ອຍ ມາຫ້ອຍ ມາຫ້ອຍ. ປາລາມາຫ້ອຍລະເພນາ. ເບິ່ງແນ່ເຂົາລົດນະເວີຍ. ນ້ຳປາ. ປາໂຕ ນ້ອງສາວເພັດພີ່ນ້ອງ. ມາແຕ່ໃສ? ມາແຕ່ເກັບມັນ ບໍ່ໄດ້ໄປເກັບມັນ. ເຂົາເຈົ້າຊິໄປເກັບມັນເນາະ. ເກັບ ນ້ອງສາວເພັດເພິ່ນຊິໄປເກັບມັນກັບແມ່ເພິ່ນມື້ກີ້ນີ້ພີ່ນ້ອງ. ຊື້ຊີ້ນບໍ່ມາສົ່ງນະ? ອັນນັ້ນ ສະບູ. ແມ່ນຊິບໍ່ ສະບູ? ເອີຍ ຜັກ ຜັກ ຊື້ສະບູ. ອໍ ຊື້ໃສ ຢູ່ໃນຮ້ານນີ້ຮະ? ຢູ່ເມືອງ. ໂອ້ ຊ່ວຍໄປໄດ້ເດ້ເນາະ. ຄັນໄປ ໄດ້ໄປສະຫວັນນີ້ ໄຄແນ່. ບໍ່ໄດ້ຮູ້ທາງມາໄດ້ວຽງໃດ. ບໍ່ມີວຽກ ໃສ ມີແຕ່ຕັດຫຍິບ. ເອີ ກໍບໍ່ມີເງິນ. ບາດວຽງນະເປັນແນວໃດ? ວຽງມັນຫຼາຍວຽກບໍ່? ວຽງຫຼາຍວຽກ. ກິນບໍ່ ບູນຳເຂົາອີກ. ຄັນມີຄົນຮູ້ຈັກຢູ່ຫັ້ນກໍໂອເຄຢູ່. ຄັນມີໝູ່ລະໄດ້ ແຕ່ວ່າເຮົາບໍ່ຕ້ອງໄປສະຊາຍເນາະ. ມີໝູ່ ແຕ່ວ່າໝູ່ແບບເຄີຍເຫັນໜ້າກັນ. ສັງຄົມໃນເມືອງມັນຖືວ່າ ເຊໂປນນີ້ແຫຼະ. ມັນຮ້າຍກວ່າບ້ານເຮົາໃນສັງຄົມໃນເມືອງ. ກະໄປຫາເງິນຫາຄຳກະດີຄືກັນ ແຕ່ວ່າຢ່າງໜ້ອຍກະໃຫ້ຮູ້ນາຍໜ້າວ່າ ເຮົາຕ້ອງຮູ້ ມີໝູ່ມີຫຍັງ ເຮົາຊິໄປໃສກະເຮົາຕ້ອງລະມັດລະວັງ. ມັນບໍ່ຄືບ້ານເຮົາໄດ໋ ບ້ານເຮົາໄປໄຮ່ໄປສວນກໍບໍ່ມີຄົນລັດຄົນຫຍັງໄດ໋ເນາະ. ໄປກໍ ຢູ່ໃນເມືອງນີ້ໜ້ອຍໜຶ່ງນີ້ຄ່ຳໆນີ້ ຫ້ວຍ ໄປຢູ່ວຽງ ເຈົ້າ ເຂົາປະເຈົ້າບໍ່ໄດ້ ເຈົ້າຫາທາງກັບບໍ່ໄດ້ແລ້ວ. ອ້າຍໄປຢູ່ 2 ປີພຸ້ນກະຍັງຫາທາງກັນຍັງຍາກ. ແລ້ວກໍຖືກເຂົາຕຸນເທົ່າໃດເທື່ອ. ຖືກຜູ້ສາວເນາະຕຸນ. ນີ້ນະເວີຍ ຖືວ່າດີໃຈນຳນ້ອງຢູ່ ຢາກໄປຫາເງິນຫາຄຳ ແຕ່ກໍໃຫ້ລະມັດລະວັງເນາະ ເວົ້າໄດ້ເນາະ. ແມ່ນໆ ນີ້ກໍເປັນຫ່ວງເປັນໃຍດ້ວຍຈາກທີມງານເຮົາ ທີມງານສາຍເລາະ. ເຊື່ອວ່າຫຼາຍຄົນ FC ກໍເປັນຫ່ວງຢູ່ພີ່ນ້ອງ ຫຼັງຈາກລົງຄລິບນີ້ໄປ ເພາະວ່າໃນເມືອງໃຫຍ່ ຄັນບໍ່ດີລ້ອມຕັ້ງຫຼັກບໍ່ໄດ້ເດ້. ແມ່ນໆໆ ກັບຄົນມັນລະໜາກ ຫຍັງມາກໜ້າຫຼາຍຕາຄືເຂົາວ່າເນາະ. ເຮົາບໍ່ຮູ້ໃຈຄົນໃດ ເຮົາໄປພຸ້ນໃດ ຢ້ານນະ. ຄັນວ່າຢາກຢູ່ບ້ານເຮົາມັນກໍບໍ່ມີເງິນມີຄຳເນາະ. ແມ່ນໆ ກໍດີຄືກັນ ລອງ ໄປເບິ່ງ ເຮົາປະສົບການຊີວິດ. ແຊັດຫາສູ່ອ້າຍແດ່ ໄປບໍ່ແມ່ນງຽບເລີຍ ຈົນວ່າ ໂອ້ຍ ໄປ. ບໍ່ ອີກປະມານອີກ 4 ເດືອນເນາະ. ແມ່ນ ຊິມາເບິ່ງນ້ອງອີກ ຄັນນ້ອງບໍ່ທຳ ຢ່າລາໄປເຮັດງານແລ້ວຫາຜູ້ບ່າວມານຳນີ້ ຫ້ວຍ. ຢາກຖ້າເບິ່ງພີ່ນ້ອງເອີຍ ຊິມາອັບ. ນ້ອງສາວເພັດໃສ່ເສື້ອຄູ່ອີກ. ຄືກັນເນາະ. ເອີ ພີ່ນ້ອງເອີຍ. ນ້ອງຢູ່ໄປໃສ ມານ້ອງເພັດ? ເກັບມັນ. ສະບາຍດີເດ້ນ້ອງເພັດ. ເກັບມັນ. ສະບາຍດີ. ມັນເຫ່ຍບໍ່? ມັນເຫ່ຍບໍ່ ຄືໄປເກັບ? ມັນເຂົາດຸດສວນບໍ່ນ້ອງ? ໂດຍ. ອໍ ເກັບຊ່ອຍນ້ອງ. ນ້ອງເຈັດ ນ້ອງເຈັດເດ້ຊະ ເຈັດໄປເກັບມັນແລ້ວ. ລ້ຽງງົວ. ໂອ້ ປ່ຽນກັນພີ່ນ້ອງເອີຍ. ຢູ່ເຮືອນຫັ້ນແຫຼະ ຊາວເຈັດ. ໄອ້ເຫັນພໍດີເຈີແມ່ນ້ອງມາເມື່ອກີ້ ຖາມແມ່ນ້ອງເມື່ອກີ້ນີ້ ພໍດີລາວວ່າຊິໄປເກັບມັນ. ເອົາບໍ່ ລູກເຂີຍໄປເກັບນຳ? ເອົາ. ເອົາ ເພິ່ນວ່າຢາກໄດ້ລູກເຂີຍໄປເກັບມັນຊ່ວຍພີ່ນ້ອງ. ເຂົາດຸດແລ້ວບໍ່? ໂດຍ. ດຸດແລ້ວ. ດຸດແລ້ວ. ໂອ້ ຈັກລ້ານ ຈ້າງເຂົາບໍ່? 2 ລ້ານ 2 ລ້ານ 5. 2 ລ້ານ 5. ຂາຍໄດ້ຫຼາຍປານໃດສະມັນນະ? ໄດ້ຈັກລ້ານ? ບໍ່ຮູ້. ໄດ້ຈັກແສນນະ ພໍ່ແມ່ໃຫ້ນະ? ບໍ່ 4 ແສນ. ຮອດຢູ່ບໍ່ 3 ແສນ ພໍ່ແມ່ໃຫ້? ບໍ່ ບໍ່ຮອດ. ເອີ ໃຫ້ເທົ່າໃດ? 50 ພັນ. ແສນໜຶ່ງ. ເພາະວ່າເພິ່ນຊິດຸດ ໃຫ້ແຕ່ແສນໜຶ່ງກໍພໍ. ເອີ ຊິດຸດໃໝ່ອີກເນາະ. ໂດຍ. ເຮັດແນວໃດຊັ້ນຊິມີເງິນໄປຊື້ເຂົ້າແປ້ງນ້ຳແດງຊັ້ນ? ເຮັດແນວໃດຈັ່ງແສນໜຶ່ງບໍ່ໄດ້ພໍໄດ້ເນາະ. ແມ່ນ. ຢູ່ເນາະ. ໄປຫາຮັບຈ້າງອີກບໍ່? ໂດຍ. ເອີ ເອົາ ນ້ອງຊິໄປເກັບມັນກໍໃຫ້ນ້ອງໄປບັດນີ້ເນາະ. ນ້ອງມາໄວຢູ່ຕິ? ຕອນແລງພຸ້ນບໍ່? ຕອນແລງບໍ່ ຫຼືວ່າແນວໃດຈັກໜ້ອຍ? ບໍ່ຮູ້ຄືກັນ. ເອີ ຄັນມາໄວແລ້ວ ຊຸອ້າຍຊິໄປຫາຢູ່ເຮືອນອີກເດີ. ໂດຍ. ໄດ້ບໍ່? ໄດ້. ຊຸອ້າຍຊິພາ FC ໄປເບິ່ງນ້ອງອາບນ້ຳ. FC ວ່າຢາກເຫັນນ້ອງອາບນ້ຳ. ແນ່ນອນລະ ເຊີນໄປ ດາລມຸງນະ. ເອົາ ນ້ອງໄປກ່ອນ ກໍຊັ້ນ ນ້ອງຟ້າວເກັບມັນ ນ້ອງຟ້າວເກັບມັນ. ຍັງຊິໄປເກັບມັນເດ້ ຢ້ານນ້ອງເກັບມັນໃຫ້ນ້ອງແຊດຢູ່ຄົນດຽວ. ບໍ່ແລ້ວ ຊຸມອ້າຍໄປຫາຢູ່ເຮືອນອີກ ຄັນບັດນ້ອງມາໄວຫັ້ນນະ. ໂອເຄເນາະ. ໂອເຄ ຈຸບໆ ບອກຮັກແດ່. ບາຍບາຍ. ນ້ອງເພັດ ຈຸບໆ ບອກຮັກແດ່. ຮັກເດີ ບອກຮັກແດ່ ບອກຮັກ FC ນະ. ຄິດຮອດເດີ ເອົາ ຄິດຮອດເດີ ຄິດຮອດເດີ FC. ຄິດຮອດເດີ FC ທຸກຄົນ. ເຢ້ ໂອ້ຍ ເປັນທາງ ເອົາ ບັດແລ້ວຈຸມາຍໄປຫາຢູ່ເຮືອນ ຄັນນ້ອງແລ້ວວຽກ. ຄືບໍ່ບອກຮັກແດ່ກ່ອນຊິໄປ ບອກຮັກແດ່. ຮັກຄູ. ຂອບໃຈນ້ອງເດີ. ບັດແລ້ວຈຸມາຍໄປຫາຢູ່ເຮືອນກໍໄດ້. ເຈົ້າຊິໄປຫານ້ອງເພິ່ນອີກ. ໂອເຄ ໂອເຄ. 12 ໂມງພຸ້ນແຫຼະຊິເມືອເຮືອນ. 12 ໂມງຕອນແລງ. ມັນເຈັບ ກູເລີຍແກ້ຕາ. ນີ້ແກ້ ແມ່ນຫຍັງ ນ້ຳແກ້ວນະ. ເອີ ເຈັບ. ເອີ ພີ່ນ້ອງ ໃສ່ໜ້ອຍດຽວກໍເອົາອອກ. ເອົາຫຍັງ? ດັດຟັນ. ໃສ່ແຕ່ຕອນ ຄືບໍ່ເອົາໄມ້ຈີບແຂ້ວໂລດ. ເປັນແນວໄປດັດຢູ່ໃສ ເຊໂປນພຸ້ນ? ບໍ່ ຢູ່ເມືອງນີ້ແຫຼະ. ເອີ ດັດແບບອັນ ເອົາຊຸບໃສ່ຊື່ໆ ບໍ? ຊຸບໃສ່ຊື່ໆ ແບບບໍ່ແມ່ນວ່າດັດແບບ ແບບດັດອັນນັ້ນແຫຼະເນາະ. ກະດັດ. ດັດ ກະດັດ. ຢ້ານວ່າໃສ່ແຟຊັ່ນຊື່ໆ. ເອີ ເອົາ ບາຍບາຍແລ້ວບໍ່ຫະ? ໄປແລ້ວນ້ອງສາວເພັດ. ນ້ອງສາວເພັດຄົນໂກ້ ນະ ກັບມາຢູ່ກັບນ້ອງແສດຄືເກົ່າ. ນ້ອງແສດຄືເກົ່າ ພີ່ນ້ອງເອີຍ. ກັບມາຢູ່ ເບິ່ງຄືວ່າເປັນສາວໆ ເຫງົາໆ ຫງອຍໆ ເນາະ. ແມ່ນ. ເປັນແນວບໍ່ສະບາຍບໍ່? ບໍ່ໄດ້ສະບາຍ. ຫຼືວ່າໜາວບໍ່? ໜາວຫຼາຍ ບໍ່ມີຄົນກອດບໍ່? ໜາວຫຼາຍ. ໜາວຫຼາຍ. ຢາກໄດ້ຢູ່ບໍ່ຄົນມາກອດ? ຢາກໄດ້. ນະ ບ່າວໄທເພິ່ນເອົາຢູ່ບໍ່ ບ່າວໄທ? ເອົາ. ເອົາອີກ. ມີຢູ່ຕິ FC ແຊັດຫານະ? ມີ. ຫຼາຍບໍ່? ບໍ່ຫຼາຍ. ປະມານຈັກຄົນ? ປະມານ 10. ຮອດບໍ່ ສາມຄົນ ສີ່ຄົນ? ບໍ່ຮອດ. ບໍ່ຮອດ. ອ້າຍ ມີອ້າຍໜຶ່ງລາວອັນນີ້ມາ ລາວແຊັດຫາຢູ່ບໍ່? ລາວບອກຢູ່ບໍ່? ລາວວ່າຊ່ອຍຄ່າລົດນະ. ນ້ອງຊິໄປໃສວ່າຊ່ອຍຄ່າລົດ? ເຮັດວຽກ. ໄປເຮັດວຽກໃສ? ໄປເຮັດວຽກໃສອີກນີ້? ສະຫວັນນີ້. ໂອ້ ອ້າຍກໍຮູ້ເດີ ນ້ອງຊິໄປເຮັດວຽກ. ໃຫ້ອ້າຍໄປນຳ. ໄປຈັກບໍ່? ເປັນແນວໃດ ສັນຍານບໍ່ມີລົດ? ບໍ່. ໃຫ້ອ້າຍໄປນຳໄດ້ບໍ່? ໄປ. ໄປເຮັດວຽກຢູ່ສະຫວັນນະ ໄປເຮັດຫຍັງສ່ວນຫຼາຍ? ໄປເຮັດຫຍັງ? ຕັດຫຍິບ. ໄປຕັດຫຍິບ. ທີ່ກໍບໍ່ໄດ້ໄປ. ແຕ່ວ່າຄິດຢາກໄປຢູ່ເນາະ. ໂດຍ. ຍັງຈັກມື້ຊະນ້ອງຊິໄປ? ຈັກແຫຼະ. ເບິ່ງເນາະ ເບິ່ງຕາມຕົວຈິງ ຫຼືວ່າຈັ່ງໃດ? ບາງທີກໍມື້ອື່ນ. ໂດຍ. ຄັນໄປກໍຢ່າລືມໄປລາກ່ອນເດີ ລາ FC ກ່ອນຢູ່ໃນເຮືອນ. ອາດຊິຖ່າຍໃຫ້ FC ໄດ້ເບິ່ງວ່າ ໂອ້ ນ້ອງໄປເຮັດວຽກກ່ອນເດີ ໄປຫາເງິນລ້ຽງ ປີໜ້າເຈີກັນໃໝ່. ລ້ຽງແມ່. ໄປມາ ຊິໄປດົນປານໃດເອົາ ຈັກເດືອນ? ເດືອນ 4 ກໍເມືອ. ເອີ ເອີ ນີ້ເດືອນ 1 ເດືອນ 2 ເດືອນ 3 ເດືອນ 4 ສົງການກໍເມືອ. ໂອ້ ມາໄວເນາະ. ມາແລ້ວເອົາ ຢ່າເອົາອັນຜູ້ບ່າວມານຳໃຫ້ອ້າຍເຫັນ ອ້າຍຊິອົກຫັກ. ຊິເອົາອາຈ້ວຍມານຳບັດມາ. ໂອ້ ພີ່ນ້ອງເອີຍ ໄປຫາເຮັດວຽກ ຫາເງິນ ຫາເງິນມາຊື້ເຂົ້າບໍ່ ຫຼືໄປຫາເງິນມາສ້າງເນື້ອສ້າງໂຕ? ຊື້ເຂົ້າ. ຫາເງິນຊື້ເຂົ້າ ສ້າງເນື້ອສ້າງໂຕນີ້ຄືຊິບໍ່ໄດ້ດອກ ເງິນເດືອນ 2-3 ລ້ານເນາະ ໄປ 2-3 ເດືອນ ຄືຊິບໍ່ລວຍດອກ. ໄປເບິ່ງອັນນັ້ນ ບ້ານເຂົາຊື່ໆ ບໍ່ເຄີຍເຫັນ. ເອີ ເປີດຫູເປີດຕາ ໄປເບິ່ງຜູ້ບ່າວເນາະ. ສະແດງວ່ານ້ອງເຄີຍໄປເຮັດວຽກແລ້ວບໍ່? ບໍ່. ຍັງບໍ່ເຄີຍໄປ. ເຄີຍແຕ່ໄປເຮັດວຽກຢູ່ເຊໂປນນີ້. ໄປເຮັດງານຫຍັງ? ຂາຍເຄື່ອງ. ຂາຍເຄື່ອງກໍ່ສ້າງ. ຂາຍເຄື່ອງ ເຄື່ອງນຸ່ງຫົ່ມ ແນວກິນ. ໂດຍ. ເດືອນເທົ່າໃດນ້ອງໄປຕອນນັ້ນ? ລ້ານ 4 ລ້ານ 3. ລ້ານ 4. ອໍ. ດົນແລ້ວ. 500 ລົບເລີຍເນາະ. ປະມານ 2500 ພີ່ນ້ອງ ເດືອນໜຶ່ງ. ແຕ່ກໍຫຼາຍປີມາແລ້ວລະວ່າ. ຫຼາຍປີແລ້ວ. ອັນນີ້ຫາກໍຊິໄປໃໝ່. ໄປໃນນີ້ກໍປະມານເລີ່ມຕົ້ນປະມານ 3 ລ້ານ 4 ລ້ານ ພຸ້ນຈັກເນາະ. ປະມານນັ້ນແຫຼະ. ບໍ່ຮອດ. ຈັກລ້ານເນາະ ເຄີຍໄປ ຕາມເຂົາເວົ້າກັນ? ປະມານ 2 ລ້ານ 5. ໄປເຮັດນີ້ໃດ? ເຊົ່າຫ້ອງ ຫຼືວ່າຢູ່ນຳເຂົາ? ຢູ່ນຳເຂົາ ກິນຢູ່ນຳເຂົາ. ຖືກ ກໍໄຄແນ່ເນາະ ກໍໄຄແນ່ເນາະ ກິນຢູ່ນຳເຂົາ. ຄັນຊິເຫຼືອຢູ່ເດືອນລະລ້ານ ເອົາໄລ່ໄປ ລ້ານ 5. ຄັນເຮັດວຽກຕັດຫຍິບນີ້ ກິນເຂົ້າເອງ. ເງິນເດືອນ 3 ລ້ານບໍ່? 3 ລ້ານ. ນີ້ ໄປ 2 ລ້ານ 5 ພຸ້ນແຫຼະດີ. ແມ່ບໍ່ໄດ້ຫ້າມບໍ່ນ້ອງ? ນ້ອງໄປນີ້ ແມ່ນ້ອງບໍ່ໄດ້ຫ້າມບໍ່? ຫ້າມ ແຕ່ນ້ອງຂີ້ດື້ຢາກໄປ. ເອີ ຢາກລອງໄປເບິ່ງເນາະ ປະສົບການຊີວິດ ພີ່ນ້ອງເອີຍ ໃນເມືອງໃຫຍ່ເປັນແນວໃດ. ຢາກໄປຫາເງິນຫາຄຳເນາະ. ມັນຕ່າງຈາກບ້ານເຮົາເດ້. ຈາກເຫັນຜູ້ບ່າວຢູ່ເຂດນອກ ເຫັນຜູ້ບ່າວຢູ່ໃນເມືອງ ປ້າ ຫຼໍ່ລິອໍລຶອາຍເນາະ. ເອີຍ ແມ່ນເດ້ພີ່ນ້ອງເອີຍ. ຕ່າງໃດ ຜູ້ສາວກໍງາມກວ່າອີກ ຜູ້ບ່າວກໍຫຼໍ່ກວ່າອີກ ຫຼໍ່ກວ່າອີກ ບ່າວໄກ່ ໂອ້ຍ ຄັນຫຼໍ່ກວ່າຂ້ອຍກໍສຸດຍອດແລ້ວ ພີ່ນ້ອງເອີຍ ເພາະວ່າມີອ້າຍເພິ່ນຝາກເງິນມາໃຫ້ນ້ອງເພິ່ນ 2000 ພີ່ນ້ອງເອີຍ ຄ່າລົດ ຄ່າລົດໄປໃສ ບ່າວໄກ່? ຄ່າລົດພຸ້ນ ໄປສະຫວັນ ໂອ້ ໄປຫາເຮັດວຽກເຮັດງານ ພໍໄດ້ມີເງິນມາຊື້ເຂົ້າຊື້ນ້ຳ ແມ່ນແລ້ວ ກໍຖືກຊ່ວງແບບບໍ່ມີວຽກເນາະ ນ້ອງໄດ້ເນາະ ແມ່ນໆ ຢູ່ຫຼາຍຄົນກໍມີແຕ່ຄົນຢູ່ ພັດລາຍຮັບບໍ່ມີ ກໍເຫັນດີນຳຢູ່ພີ່ນ້ອງເອີຍ ຄັນວ່າຢາກໄປເຮັດວຽກເຮັດງານ ສະແດງວ່າມີ FC ເພິ່ນເອົາເງິນໃຫ້ໄປຄ່າລົດໄປ ແມ່ນໆ ກໍພໍດີຮອດແລ້ວ ສະຫວັນໄປກັບກໍໄດ້ຢູ່ ຈັກຄ່າລົດເທົ່າໃດລະດຽວນີ້? 150,000 ຕິ 150,000 ຫຼື ກັບໄປ 170,000 160,000 ໄປກັບກໍ 300,000 300,000 320,000 ບາງທີໝູ່ນ້ອງກໍຊວນລົງວຽງມື້ອື່ນ ບາງທີກໍສະຫວັນ ຄືໄປໄກ ໄປຫຍັງໄກຢູ່ວຽງ ໄປຢູ່ນີ້ແຫຼະ ຊຸມນ້ອງຮູ້ຈັກຄົນຊັ້ນຢູ່ວຽງນະ ບໍ່ຮູ້ ບໍ່ຮູ້ ນ້ອງບໍ່ຢ້ານບໍ່ ນ້ອງຮູ້ຈັກເຂົາໄປ ເອົາໄປຂາຍໄດ້ ແນວໃດ ເຂົາຕົວະໄປເລີຍກໍມີເດ້ ຢ້ານເອີຍ ໄປສະຫວັນນີ້ໃຄແນ່ ສະຫວັນຍັງວ່າມັນຢູ່ໃກ້ໆ ຢູ່ໃກ້ບ້ານເຮົາ ຄົນເມືອງນອງ ວຽງເຮົາບໍ່ຮູ້ເວີຍ ວຽງນີ້ຍັງຫຼາຍເຈີຄືກັນ ມີບັນຫາກັນ ແມ່ນ ເຄີຍ ໄປ ແຕ່ວ່າແມ່ນຢູ່ ບາງເທື່ອຕົວະ ຕົວະຕໍ່ຕົວະ ຕົວະກັນໄປ ໄປເຂົ້າຮ້ານຫຍັບໆແລ້ວ ຕົວຢ່າງວ່າໄປຫຼິ້ນນັ້ນໄປຫຼິ້ນນີ້ໄປ ເທື່ອເຂົາໄປຂາຍນັ້ນ ອີ່ຫຼີເລີຍ ຄິດຮອດພໍ່ແມ່ຊະດອກຈັ່ງໃດ ໄຫ້ມາ ໂອ້ຍ ຄິດຮອດບ່າວ ບໍ່ຮູ້ທາງມາເດ້ ເວົ້າ ຄິດຮອດບ່າວໄກ່ເດ້ ມາຖ່າຍຄລິບນ້ອງເດ້ ເບິ່ງ ບໍ່ ນ້ອງແຊດ ນ້ອງກໍລົມກັບລາວຄູ່ມື້ຢູ່ບໍ່? ລາວໂທມາຄູ່ມື້ບໍ່? ລົມ ຄິດໆຢູ່ຕິ ຫຼືວ່າຈັ່ງໃດ? ລົມແບບໃດ? ລົມແບບອ້າຍແບບນ້ອງບໍ່ ຫຼືວ່າລົມແບບ ລົມຮັກ? ຈັກແຫຼະ ນ້ອງກໍບໍ່ຮູ້ ບໍ່ຮູ້ນຳລາວຄືກັນ ລາວວ່າແນວໃດສາ FC ເພິ່ນໂທ ລາວບໍ່ໄດ້ບອກຮັກບອກຫຍັງບໍ່? ອ້າຍຮັກນ້ອງເດີ ຊັ້ນຈັ່ງຊີ້ ຄືໄດ້ຍິນວ່າລາວຊິມາຫາບໍ່? ລາວບໍ່ໄດ້ມາແລ້ວບໍ່? ລາວບໍ່ໄດ້ເວົ້າບໍ່? ຢ້ານວ່າລາວຍັງມາຫຼິ້ນມາທ່ຽວ ກໍດີຢູ່ເດ້ ເພິ່ນກໍຍັງ ລາວກໍຍັງໃຈດີໄດ້ຊ່ອຍຄ່າລົດຄ່າລາງ ແມ່ນໆ ໄປຫາເງິນຫາຄຳ ກໍດີແລ້ວ ຫາຍາກໄດ໋ຄົນຊິໃຈດີແບບນີ້ເດ້ ບໍ່ແມ່ນເພິ່ນຊິຈອງໄວ້ເລີຍບໍ່ຈັກ ຈອງກໍຈອງ ຈອງກໍໄດ້ເນາະ ຈອງກໍໄດ້ເນາະ ສະແດງວ່ານ້ອງອາແຊດນີ້ພ້ອມຢູ່ເດ້ ຖ້າຈອງແຫຼະ ຄືເຮົາວ່າແລ້ວ ຕ້ອງມາຫານ້ອງແຊດເນາະ ພໍໃຫ້ຮູ້ຈັກຮັກແພງກັນເດ້ ເຖິງວ່າຊິວ່າຈັ່ງໃດ ເຖິງວ່າບໍ່ໄດ້ເປັນຄູ່ເປັນຄອງກັນ ກໍຮູ້ຈັກຮັກແພງກັນ ໄປມາຫາສູ່ກັນກໍໂອເຄ ກໍຄືເຮົາເວົ້າຢູ່ໃນຄລິບຫຼາຍໆຄລິບຫັ້ນແຫຼະວ່າ ຖ້າວ່າມັກແບບສາວໆ ຫຼືວ່າຢູ່ນາງເອກຢູ່ໃນຊ່ອງເຮົາເນາະ ຖ້າ FC ຜູ້ໃດມັກກໍຕ້ອງມາຫາ ມາຢ້ຽມ ມາຢາມເນາະ ມາຫຼິ້ນມາຫົວພີ່ນ້ອງ ໃຫ້ເຫັນໜ້າເຫັນຕາ ບາງຄົນກໍວ່າແຕ່ນ້ອງວ່າຕົວະ ຕົວະຕະຫຼອດ ຕົວະ ຈັກໃຜຕົວະໃຜເນາະ ຈັກຢູ່ໃສ ຄົນເຮົາກໍບໍ່ຮູ້ພີ່ນ້ອງເອີຍ ເຮົາກໍບໍ່ໝັ້ນໃຈ ຮູ້ຈັກກັນໃນເຟສໃນລາຍຊື່ໆ ຄືເພິ່ນວ່າຫັ້ນແຫຼະ ຕ້ອງມາຫາກັນຄັກແນ່ພີ່ນ້ອງເອີຍ ແຕ່ນັ້ນກໍຂອບໃຈອ້າຍເພິ່ນນັ້ນແຫຼະທີ່ຊ່ວຍນ້ອງ ຊ່ວຍນ້ຳມັນລົດ ແມ່ນ ເປັນຈຳນວນເງິນ 2,000 ບາດພີ່ນ້ອງເອີຍ ດີໃຈຢູ່ຕິເນາະ ດີໃຈບໍ່? ດີໃຈ ຍິ້ມນີ້ຕິ ດີໃຈ ສະຫຼຸບດີໃຈຫຼືບໍ່ດີໃຈເດນີ້ນະ? ດີໃຈ ພີ່ນ້ອງເອີຍ ເອົາ ອ້າຍເອົາເງິນ ອ້າຍເງິນມາສົ່ງ ຂອບໃຈ ມາສົ່ງທາງຕິນີ້ ເພິ່ນຊິໄປແລ້ວ ມາສົ່ງທາງ ສົ່ງທາງໄປເຮັດວຽກ ໃຫ້ນ້ອງເພິ່ນຂອບໃຈເພິ່ນແດ່ ອ້າວ ຂອບໃຈເພິ່ນແດ່ ອວຍພອນພ້ອມ ອວຍພອນພ້ອມໄດ້ ຂອບໃຈ ໂອ້ໂຫ ເອົາເລີຍ ເວົ້າແນວມັນດີໆຫັ້ນແຫຼະ ຂອບໃຈເດີ ວ່າ ເອົາ ຈັບເງິນນຳ ຈັບເງິນນຳ ຂອບໃຈເດີອ້າຍ ຫຍັງນີ້ເດ້ ຊ່ວຍຄ່າລົດນ້ອງ ໃຫ້ຢູ່ດີ ເວົ້າໄປເລີຍ ແນວມັນດີ ເອົາໄປເລີຍ ຂອບໃຈເດີອ້າຍທີ່ຊ່ວຍຄ່າລົດນ້ອງ ຂໍໃຫ້ຢູ່ດີມີແຮງ ເວົ້າໄປເລີຍ ຕະລັງ ໃຫ້ຮັກໃຫ້ແພງນ້ອງຕະຫຼອດໄປ ກໍວ່າແລ້ວ ຊ່ວຍເຫຼືອຊັບພອດນ້ອງ ຂໍໃຫ້ອ້າຍຢູ່ດີມີແຮງ ໃຫ້ອ້າຍຢູ່ດີມີແຮງ ຂໍໃຫ້ອ້າຍຢູ່ດີມີແຮງ ຖືກຫວຍເຍີະ ໆ ເຮັດວຽກເຮັດງານກໍໃຫ້ໄດ້ເງິນໄດ້ຄຳຫຼາຍໆ ກໍ ເຮັດວຽກເຮັດງານຂໍໃຫ້ໄດ້ເງິນໄດ້ຄຳຫຼາຍໆ ພີ່ນ້ອງເອີຍ ນ້ອງເພິ່ນກໍເວົ້າບໍ່ເປັນ ທີມງານເຮົາກໍເວົ້າບໍ່ເປັນ ຜູ້ຊິບອກ ຖ້າວ່າຍັງໂສດກໍມາເອົານ້ອງອາແຊດກໍໄດ້ເນາະ ໂດຍ ໄດ້ບໍ່? ໄດ້ ພີ່ນ້ອງ ຄັນສົມມຸດວ່ານ້ອງກັບມາແຕ່ເຮັດວຽກແລ້ວ ເພິ່ນຍັງມາຫາໄດ້ບໍ່? ໄດ້ ໄດ້ເນາະ ໂດຍ ຢ້ານແຕ່ເພິ່ນບໍ່ມາເນາະ ຄືວ່າແລ້ວໃຜກໍຄາວຽກຄາງານ ເວົ້າໄທ ສົມມຸດວ່າເພິ່ນມານີ້ ສົມມຸດວ່າ FC ເພິ່ນມານີ້ ເພິ່ນບໍ່ມີບ່ອນນອນນີ້ ຊິໃຫ້ເພິ່ນນອນຢູ່ໃສ? ນອນຢູ່ເຮືອນນ້ອງກໍໄດ້ບໍ່? ນອນ ນອນໄດ້ບໍ່? ໃຫ້ເພິ່ນນອນບໍ່ ໃນບ່ອນເຮັດກິນບໍ່? ຫຼືວ່າໃຫ້ນອນຢູ່ລຸ່ມ? ນ້ອງໄປນອນນຳນອນນັ້ນເດ້ ນ້ອງເຈັດ ເຮືອນປ້ານ້ອງເຈັດບໍ່ ແມ່ເຖົ້າ? ບໍ່ ບໍ່ໄດ້ນອນແລ້ວດຽວນີ້ນະ. ເຊົານອນແລ້ວ. ຫຼາຍຄົນແລ້ວນອນຢູ່ຫັ້ນ ໄດ້ນອນຢູ່. ນ້ອງເຈັດກໍໄປນອນຢູ່ພຸ້ນບໍ່? ໂດຍ. ສະແດງວ່າຜູ້ສາວເຕັມມາຍະຢູ່ນີ້ ຫຼາຍຄົນພີ່ນ້ອງເອີຍ. ເປັນແນວໃດນ້ອງ ຄືວ່າມານອນຢູ່ນີ້ຊະ? ຮະ? ຄືກັບມານອນເຮືອນຄືນ ມັນຫຼາຍຄົນ. ບໍ່ມີບ່ອນນອນ. ຫຼາຍຄົນໂພດ. ຢ່າຜູ້ບ່າວໄປຫຼິ້ນນະ ຍາກແນ່ເນາະ ຫຼາຍຄົນເນາະ. ຮອດຕິ ຫ້າຄົນ ຫົກຄົນ ບໍ່ຮອດບໍ່? ສາມຄົນ ສາມຄົນ. ຄັນນ້ອງໄປນອນກໍເປັນສີ່. ເປັນສີ່ ແບບວ່າ ອັນນັ້ນ ຫ້ອງມັນນ້ອຍຫັ້ນນະ. ໂອ້ ມັນບໍ່ໄດ້ກວ້າງ. ຢ້ານວ່າຜູ້ບ່າວໄປຫຼິ້ນຈະງ່າຍເດ້ຊັ້ນ ຫຼາຍຄົນ. ເອົາ ພີ່ນ້ອງເອີຍ ຖືວ່າດີໃຈນຳນ້ອງທີ່ວ່າອ້າຍ ແມ່ນໆ ເອັນດູສົງສານເນາະ ບ່າວໄທເນາະ ຊ່ອຍຄ່າລົດ ພີ່ນ້ອງເອີຍ. ເງິນຢູ່ 2,000 ບາດ ຖືວ່າເພິ່ນຄ່າລົດໄປກໍຊິປະມານ ເຫຼືອຢູ່. ເຫຼືອຢູ່ ພໍໄດ້ຢູ່ໄດ້ກິນ ເພື່ອເງິນເດືອນອອກອີກເນາະ. ແມ່ນໆ. ຊື້ຢູ່ຊື້ກິນ ຊື້ນັ້ນຊື້ນີ້ ພີ່ນ້ອງເອີຍ. ພີ່ນ້ອງເອີຍ ຄລິບນີ້ກະມາຢ້ຽມມາຢາມຖາມຂ່າວນ້ອງສາວອາແສດ. ຫຼັງຈາກນ້ອງເພິ່ນຊິໄປຫາເຮັດງານພີ່ນ້ອງ ກະຄືຊິເປັນຄລິບສຸດທ້າຍແລ້ວພີ່ນ້ອງເອີຍ. ກະມີແຕ່ລໍຖ້ານ້ອງເພິ່ນມາອີກ ຖ້າວ່ານ້ອງເພິ່ນຍັງບໍ່ມີຊູ້ບໍ່ມີແຟນ ກະຊິໄດ້ມາເຫັນອີກ ເຈີກັນ ແມ່ນ ຈະມາເຈີກັນອີກພີ່ນ້ອງເອີຍ. ກະສິ່ງສຳຄັນກະຂອບອົກຂອບໃຈທັງຜູ້ໃຫຍ່ໃຈດີເພິ່ນທີ່ມອບເງິນໃຫ້ນ້ອງ ຫຼືວ່າຊ່ວຍເຫຼືອນ້ອງຄ່າເດີນທາງ ທາງ FC ຂອງບ່າວໄກ່ເພິ່ນພີ່ນ້ອງເອີຍເນາະ. ຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບແຂງແຮງພີ່ນ້ອງເອີຍ. ຄລິບນີ້ກໍຊິຂໍປິດໄວ້ພຽງສ່ຳນີ້ກ່ອນພີ່ນ້ອງ. ຂອບອົກຂອບໃຈ FC ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບພີ່ນ້ອງ. ບາຍບາຍແນ່ນ້ອງ. ບອກຮັກ FC ແດ່ຕິ ກ່ອນຊິໄປເຮັດວຽກ. ຮັກເດີ FC. ຄິດຮອດເດີ. ຄິດຮອດເດີ. ພີ່ນ້ອງ.